ມາ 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 ມື້ນີ້ເຮັດແໜມປາເດີ ຊອຍປາເປັນທີ່ລຽບຮ້ອຍ ຄັ້ນນ້ຳບັກນາວໃຫ້ສະອາດສະອ້າງ ຈົບງາມແລ້ວ ເອົາປາມາລວກເລີຍ ນຳປາມາລວກ ຕຳເຂົ້າໂຂບໃສ່ ຫຼັງຈາກຕຳເຂົ້າໂຂບໃສ່ແລ້ວກໍໃສ່ຜັກບົ່ວ ຫົວຫອມ ແປ້ງນົວ ໝາກພິກ ເຂົ້າຂົ້ວລົງໄປ ແລ້ວກໍເອົາຜັກຫອມລົງໃສ່. ຫຼັງຈາກນັ້ນມີປີຊອຍ ເຮົາກໍເອົາປີຊອຍລົງໄປເນາະ ຄົນ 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 ຄົນເຂົ້າໄປໃຫ້ມັນເຂົ້າເນື້ອເຂົ້າໜັງເປັນທີ່ຈົບງາມລຽບຮ້ອຍແລ້ວ ຕາມຜູ້ມັກເນາະ ບາງຄົນກໍໃສ່ແປ້ງນຳ ແລ້ວເຮົາຈະນຳມາເລີຍ ເຄື່ອງພັນເຮົາ ຜັກລ້າງສະອາດສະອ້າງ ຜັກທຳມະຊາດ ຜັກກະເປັນຕາແຊບ ເອົາມາພັນຄຳໃຫຍ່ໆ ພັນເລີຍ ພັນໃຫ້ເຂົ້າກັນ ຄຳໃຫຍ່ໆ ແລ້ວຈາກນັ້ນເຮົາກະຕັກແຈ່ວໃສ່ເລີຍ ຕັກແຈ່ວແຊບໆ ຕັກແຈ່ວແຊບໆໃສ່ ເອົາເບິ່ງ ແຊບບໍ່ນີ້? ອ້ຳ ຄຳໃຫຍ່ໆ ໂອ້ ແຊບແຮງ ແຊບແຮງ ສຸດຍອດ ສຸດຍອດ ແໜມປາແຂງ.